ສະຫວັດດີຄັບທຸກຄົນ ສະຫວັດດີຕອນເຢັນ ສະບາຍດີຕອນແລງເດີພີ່ນ້ອງເດີ ເພື່ອນໆ ຊາວໄທ ຊາວລາວ ແລະ ຕ່າງປະເທດ. ຮູ້ບໍ່ວ່ານີ້ເຮັດອີ່ຫຍັງນີ້? ເຮັດຫຍັງນີ້? ເຂົ້າໃຈເຫັນບໍ່ນີ້? ພວກຢູ່ຕ່າງປະເທດ ມັນຄືອີ່ຫຍັງ? ລາວກັບໄທຄືຊິຮູ້ເນາະ ໄທອີສານ. ໜຶ້ງເຂົ້າແລງພີ່ນ້ອງ ໜຶ້ງເຂົ້າໜຽວ ໜຶ້ງເຂົ້າແລງ ຍາມມື້ແລງ. ໜຶ້ງແຕ່ເວັນເດ້ພີ່ນ້ອງ ເພາະວ່າຄົວມັນຢູ່ນອກຫັ້ນນະ ມັນຢູ່ໃນປ່ານະ ມັນຍຸງຫຼາຍ ຄັນໜຶ້ງມືດຫຼາຍ ເຮັດຄ່ຳຫຼາຍກະຍຸງຫຼາຍຫຼາຍ ມັນມີຄອງນ້ຳຢູ່ລຸ່ມຫັ້ນເດ້ ມັນກະຍຸງຫຼາຍ ເຮັດຫຍັງຕ້ອງເຮັດໄວ້ ເຮັດໄວ້ແຕ່ເວັນຫັ້ນນະ ເຮັດມືດບໍ່ໄດ້. ບັນຍາກາດໃນຄົວໝ່ອງນີ້ກໍຊິໄດ້ຖ່າຍ ອັນ ມື້ນີ້ລະມື້ສຸດທ້າຍ ອັນທີ່ວ່າຊິໄປ ຊິຂຶ້ນວຽງແລ້ວ ຊິໄປວຽງແລ້ວມື້ອື່ນ ຮອດວຽງກໍຊິປະມານມື້ຮືພຸ້ນລະ. ຮອດນະຄອນຫຼວງກໍຊິມື້ຮື ມື້ອື່ນນີ້ຂຶ້ນວຽງແລ້ວ ເບິ່ງທຳມະຊາດ ໃຫ້ເພື່ອນໆເບິ່ງທຳມະຊາດ. ໜຶ້ງເຂົ້າທຸກຄົນ ໜຶ້ງເຂົ້າ. ມື້ອື່ນກໍຊິໄປວຽງຈັນລະ ຂຶ້ນວຽງລະ. ຮອດພຸ້ນກໍຊິປະມານແຈ້ງມື້ຮື ທີ 23 ຮອດພຸ້ນ. ບັນຍາກາດຍາມມື້ແລງ. ພີ່ນ້ອງ ບັນຍາກາດຍາມມື້ແລງ. ດຽວມື້ຮືເຈີກັນເດີ ເຈີກັນຢູ່ວຽງ. ເດີທຸກຄົນ ບັນຍາກາດຕອນເຢັນໆ ຕົ້ນມະຂາມ ມະຂາມກໍເປັນບັກດົກໜຶ່ງພຸ້ນນະ ຕົ້ນນັ້ນແຮ່ງເປັນບັກ